ມາທຸກຄົນ, ມື້ນີ້ເຮົາຈະມາຮຽນຄຳສັ່ງຄອມເມັນ ຄອມເມັນ ຄອມແມນ. ໂດຍໃນທີ່ນີ້ເຮົາຈະເລີ່ມຮຽນຈາກໂປຣແກຣມ Python Python IDE. ເປັນຫຍັງຈຶ່ງຮຽນກ່ຽວກັບຄຳສັ່ງຄຳວ່າຄອມເມັນ? ຄອມເມັນເຮັດໜ້າທີ່ເປັນ ເວລາເຮົາຂຽນໂປຣແກຣມໄປຫຼາຍໆໂຕແລ້ວເນາະ, ອັນຄອມເມັນຈະເຮັດໜ້າທີ່ໂຕຊ່ວຍໃນການເບິ່ງວ່າຄຳສັ່ງໂຕນັ້ນເອົາໄວ້ເຮັດຫຍັງ ຫຼືເຮົາຂຽນໄປຫຼາຍໆບັນທັດ ເຮົາກໍຈື່ບໍ່ໄດ້ເດ້ເນາະ. ຄັນເຮົາຈະຈື່ໄດ້ ເຮົາກໍເຮັດຄອມເມັນໃສ່ ຄ້າຍໆກັບເຮົາເຮັດຢູ່ໃນ Excel ກໍຄືກັນ. ເວລາເຮົາແອັດຄອມເມັນໃສ່ ເພື່ອເຮົາບອກໃຫ້ເຮົາຮູ້ວ່າຄ່າຕົວແປຕົວນັ້ນເອງ, ຕົວແປໃນພາສາຄອມພິວເຕີນັ້ນວ່າ ໂຄດທີ່ເຮົາຂຽນແລ້ວ ແລ້ວເຮົາຈະສົ່ງໄປໃຫ້ຄົນອື່ນຂຽນເນາະ, ກໍໃຊ້ຄຳສັ່ງຄອມເມັນເພື່ອອະທິບາຍໃຫ້ເຂົາເຈົ້າຮູ້, ໂດຍຜູ້ຈະໄປຂຽນຕໍ່ກໍສາມາດຮູ້ໄດ້ໂດຍງ່າຍດາຍ. ຫຼືອີກວິທີໜຶ່ງເອີ້ນວ່າການຍົກເລີກຄຳສັ່ງຊົ່ວຄາວ ທີ່ວ່າເຮົາໃຊ້ຄອມເມັນ ຢ່າງເຊັ່ນວ່າຕົວນີ້ເນາະ ປິ່ນ ຕົວນີ້ ອັນນີ້ເຮົາຈະປິ່ນໄປທຳມະດາ ກໍຈະປິ່ນໄປເນາະ. ຢ່າງເຊັ່ນວ່າ ສົມມຸດຫາກວ່າເຮົາປິ່ນ ເຮົາຈະປິ່ນເນາະ, ເຮົາມາກົດ F5 ຣັນ ຣັນໂມດູນ. ຫຼັງຈາກພິມແລ້ວ ເຮົາກໍຊິມາຣັນເນາະ, ຣັນໂມດູນ ປິດ Vientiane is capital city ລາວ. ແຕ່ວ່າເຮົາສັງເກດເຫັນບໍ່ວ່າ ລາວ ຕົວສີແດງນີ້ຈະບໍ່ອອກມາເນາະ. ການໃຊ້ຄຳສັ່ງຄອມເມັນ ເຮົາສົມມຸດວ່າເຮົາໃຊ້ຄຳວ່າ triple quote ສາມໂຕ ກົດ Ctrl S ແລ້ວກໍຣັນ ປຶດ ເຫັນບໍ່ ກໍຈະບໍ່ອອກມາ. ຢ່າງເຊັ່ນວ່າເຮົາມາໃຊ້ຄຳສັ່ງຄອມເມັນໃນການຢຸດໂຄດຊົ່ວຄາວ beautiful girl ຕົວນີ້ ສົມມຸດວ່າເຮົາຕ້ອງການໃຫ້ມັນເປັນຄວາມລັບ ເຮົາກໍສາມາດໃຊ້ຄຳສັ່ງຄອມເມັນໄວ້ໄດ້. ປິ່ນ ເຮົາເຮັດເປັນສອງຕົວຢ່າງໃຫ້ເບິ່ງເນາະ. ເຮົາກົດເຊບ ຣັນໂມດູນ ຄຳວ່າປິ່ນ I love I love beautiful girl ມັນບໍ່ອອກ I love beautiful ມັນຈະອອກ I love beautiful I love beautiful girl ນີ້ມັນບໍ່ອອກ. ນີ້ກໍແມ່ນວິທີທີໜຶ່ງ ຄອມເມັນສາມາດເຮັດເປັນຕົວນີ້ ບາງຄົນເອີ້ນວ່າແຮັດແທັກ ຫຼື ອັນໃນເຄື່ອງໝາຍດົນຕີເຂົາເອີ້ນວ່າເຄື່ອງໝາຍຊາບເນາະ. ຫຼືໂຊຊຽວມີເດຍເອີ້ນວ່າແຮັດແທັກ. ປິ່ນ ຖ້າຫາກເອົາມາໄວ້ໜ້າຄຳສັ່ງ ເຮັດໃຫ້ເຮົາຢຸດຊົ່ວຄາວ ບໍ່ໃຫ້ຣັນຄຳສັ່ງຕົວນີ້ອອກມາເນາະ. ອັນ triple quote ເອົາໄວ້ໃຊ້ກໍລະນີທີ່ວ່າຄອມເມັນນັ້ນຍາວໆ ເຮົາສາມາດໃຊ້ triple quote. ແຮັດແທັກນີ້ ຫຼືເອີ້ນວ່າເຄື່ອງໝາຍຊາບນີ້ ເອົາໄວ້ໃຊ້ເວລາຄອມເມັນມັນສັ້ນເນາະ. ອັນນີ້ກໍຈົບສຳລັບກ່ຽວກັບການໃຊ້ຄຳສັ່ງຄອມເມັນໄວ້ເພື່ອເປັນປະໂຫຍດໃນການນຳໃຊ້ຂອງພວກເຮົາໃນການຂຽນໂປຣແກຣມ. ຂໍຂອບໃຈ. ລາກ່ອນ.